ໄດ້ຫຍັງມັນວ່າຊິໄດ້ອັນນັ້ນ, ເຈົ້າຝັນຫຍັງມັນກໍມອບໃຫ້ອັນນັ້ນໃຫ້, ມັນມອບຄວາມຝັນໃຫ້ໄດ໋, ແຕ່ຝັນລົມໆແລ້ງໆໄດ໋ພີ່ນ້ອງ. ມັນກໍກ່າວຫາວ່າອາເມລິກາບໍ່ດີຈັ່ງຊັ້ນຈັ່ງຊີ້ ຄືມັນທຸກມື້ນີ້ແຫຼະ ບໍ່ໄດ້ຕ່າງຫຍັງກັນ. ດຽວນີ້ມັນຍັງເວົ້າໃນສະພາ ຂ້າພະເຈົ້າໄປເວົ້າ ມັນຍັງອອກມາປາໄສ ມັນໄດ້ເຮັດລະອິດລະອ້ຽວ ມັນຈັ່ງໄດ້ອຳນາດມານີ້ນະ. ນັ່ງຟັງກັນຄືງົວຄືຄວາຍນີ້ ມັນນັ່ງຟັງໃນສະພານະ. ຂ້າພະເຈົ້າຟັງແລ້ວນະ ພວກທ່ານກໍເຊື່ອມັນຢູ່ຫວາ ພວກນີ້ນະ? ພວກທ່ານກໍເຫັນຕົວະ ຄວາມຈິງກໍຄືຄວາມຈິງນັ້ນແຫຼະ. ດັ່ງນັ້ນ ກອງທັບແຫ່ງຊາດນີ້ບໍ່ໄດ້ເສຍການເມືອງ, ແຕ່ເຂົາເສຍຍ້ອນນັກການເມືອງ ພີ່ນ້ອງ. ນັກການເມືອງບອກໃຫ້ເຂົາປົດອາວຸດ, ນັກການເມືອງບອກໃຫ້ເຂົາຍອມ, ນັກການເມືອງບອກໃຫ້ເຂົາຕີ. ພວກຂ້າພະເຈົ້າຂຶ້ນໄປຕີເຊໂປນເມືອງພີນນີ້ນະ ຕີໄດ້ລຽບຮ້ອຍແລ້ວ. ແມ່ນແລ້ວ ທຸງກະບົດ, ທຸງກາເດືອນແມ່ນທຸງກະບົດ. ຍ້ອນເພັດສະຫຼາດ ສຸວັນນະພູມາ ກັບສຸພັນນະວົງໄປແຕ່ງຕັ້ງອັນນີ້ຂຶ້ນມານະ, ໄປເຮັດທຸງອັນນີ້ຂຶ້ນມານະ, ແລ້ວກໍໄປເອົາໃຈແກວ ເອົາໃຈເຈັກ ເອົາໃຈໂຊວຽດ. ນັ້ນແຫຼະ ມັນເກີດຂຶ້ນມາແບບນັ້ນແຫຼະ. ແກນຳນັກສຶກສາກັບຄຳຮ້ອຍຫັ້ນເດ້, ສະເໝີ ມຸທະໄລເດ້, ແມ່ນເບິດແຫຼະ. ແກນຳນັກສຶກສາກໍມີເດ້ ເຫັນບໍ່ລະ? ແສນຄຳ ວົງວໍລະລາດຫັ້ນເດ້, ອັນນັ້ນລະແກນຳນັກສຶກສານັ້ນ. ທ້າວແສນຄຳ ວົງວໍລະລາດ ປະທານນັກສຶກສາ. ມັນຮຽນນິໄສຈາກໂປຕີນທັງໝົດ ຄົນພວກນີ້ນະ. ດັ່ງນັ້ນພີ່ນ້ອງ ເລື່ອງເຫຼົ່ານີ້ນະ ຕອນນັ້ນມັນມີຄອມມິວນິດໄທອີກດ້ວຍມາລວມນະ ເພື່ອໃຫ້ຂໍ້ມູນນະ. ໂລກໃນຕອນນັ້ນ ຢູໂຣບມັນເປັນຄອມມິວນິດເບິດໃນຄາວນັ້ນ. ເຮົານີ້ສູ້ກັບພວກເຫຼົ່ານັ້ນແຫຼະ. ລາວແດງມັນໄດ້ການຊ່ວຍເຫຼືອມາຈາກເປອີເບຂອງເຂົາ 1% ຈາກປະເທດຄອມມິວນິດທັງຫຼາຍ ສົ່ງມາໃຫ້ພວກມັນຊື້ອາວຸດຍຸດທະພັນ ແລະມັນກໍຢືມລ່ວງໜ້າ ຢືມໂຊວຽດ ຢືມແກວ ຢືມເຈັກ ຢືມອາວຸດ. ເຮົານີ້ບໍ່ໄດ້ມີຫຍັງ, ເຮົາບໍ່ໄດ້ຂາຍປະເທດເພື່ອເອົາອາວຸດມາຂ້າຄົນ, ແຕ່ມັນໄປຢືມອາວຸດມາຂ້າຄົນ. ນີ້ ແມ່ນ ແມ່ນລຸງໂພ ອັນນັ້ນກໍແມ່ນ. ໃນເມື່ອເຂົາເຮັດເປັນຂັ້ນເປັນຕອນແບບນັ້ນແລ້ວ ລາວເຮົານີ້ ຂ້າພະເຈົ້ານີ້ເອງໃນຕອນນັ້ນກໍອາຍຸ 20 ກວ່າປີ 21 ປະມານນັ້ນແຫຼະ ປະມານ 21 ຫຼື 22 ເຫັນຄັກແນ່ ແລ້ວກໍເບິ່ງແລ້ວມັນເປັນໄປບໍ່ໄດ້ແລ້ວ. ແຕ່ວ່າໃນເມື່ອສຸວັນນະພູມາປະຖິ້ມກອງທັບແລ້ວ ບໍ່ຈ່າຍເງິນເດືອນແລ້ວ ຕັດເອົາເງິນເດືອນເອົາໄປຈ່າຍພວກແນວລາວ ເອົາພວກແນວລາວຂາຍຊາດນີ້ ຈ່າຍຄືນຫຼັງ 23 ປີ ກອງທັບນີ້ບໍ່ຈ່າຍ. ແມ່ນເຈດຕະນາຂອງສຸວັນນະພູມາທຳລາຍກອງທັບແຫ່ງຊາດ, ເຈດຕະນາສຸວັນນະພູມາແທ້ໆ ອັນນີ້ນະ. ອັນນີ້ແຫຼະ. ດັ່ງນັ້ນ ຄອບຄົວສຸວັນນະພູມານີ້ຟັງຢູ່, ລູກຫຼານຟັງຢູ່ ໃຫ້ເຂົ້າໃຈແດ່. ເຫັນບໍ່? ຄືງຽບຢູ່. ໃຫ້ຄິດເບິ່ງ ການກະທຳອັນນີ້ມັນເປັນການເຈັບປວດທົ່ວປະເທດ, ເຈັບປວດທັງໝົດ, ມັນເຈັບມັນປວດ. ສະຫຼາດສ່ອງໃສແທ້. ອັນນັ້ນແຫຼະເຂົາເວົ້າວ່າສະຫຼາດສ່ອງໃສນັ້ນ, ສະຫຼາດຂີ້ຕົວະ, ສະຫຼາດຫຼອກລວງນັ້ນ. ບາດນີ້ທາງພະລາຊະອານາຈັກລາວນີ້ ສຸວັນນະພູມາເຊື່ອຫຍັງ? ເຊື່ອວ່າລວມກັນແລ້ວມັນຊິດີ. ຢາກໃຫ້ກອງທັບແຫ່ງຊາດກັບກອງທັບລາວແດງນີ້ລວມກັນ, ມັນກໍເຮັດໄດ້ດັ່ງໃຈ, ເພາະວ່າປົດອາວຸດເຂົາເດ້. ລວມກໍລວມ, ລວມໄປລວມມາແລ້ວເຂົາກືນກິນເບິດ, ລວມໄປລວມມາແລ້ວເຂົາເອົາໄປຂ້າໄປແກງຈົນເບິດ. ເປັນຫຍັງເຂົາຈະເຮັດຈັ່ງຊັ້ນ? ພວກທ່ານເຂົ້າໃຈບໍ່? ກອງທັບແຫ່ງຊາດພະລາຊະອານາຈັກລາວນີ້ ຄົນກໍໃຫຍ່, ຄວາມຮູ້ກໍມີ, ສະຕິປັນຍາກໍມີ, ຄວາມສະຫຼາດກໍມີ. ເຂົາຢູ່ນຳບໍ່ໄດ້ເດ້, ລາວແດງຢູ່ນຳບໍ່ໄດ້. ມັນເຂົ້າມາທຳອິດ ມັນກໍເຮັດຄືວ່າຖືກຕ້ອງ, ເຮັດເປັນມິດເປັນເພື່ອນຢ່າງດີ. ຮ້ອງກັນກິນເຂົ້າ, ຊວນກັນກິນເຂົ້າຢູ່ຕະຫຼອດເວລາກັບພວກເຈົ້ານາຍນຳກັນນະ. ມັນໄປກິນເຂົ້ານຳກັນ, ໄດ້ສະແຕັກເຫຼົ້າວາຍລົງໄປ, ໄດ້ກິນເຫຼົ້າດີໆລົງໄປ. ກັບຜູ້ນຳໃນອະດີດກໍເປັນນຳສຸວັນນະພູມານັ້ນແຫຼະ TYG ມັນກໍເປັນນຳສະພາບການຂອງໂລກແດ່ ແຕ່ວ່າມັນກໍບໍ່ໄດ້ກ່ຽວຢ່າງດຽວ ປະເທດໄທເຂົາຍັງຢູ່ໄດ້. ປະເທດໄທເຂົາເອົາຈິງເອົາຈັງ ເຂົາຕໍ່ຕ້ານຄອມມິວນິດນີ້ນະ. ນັກສຶກສາຊິລົ້ມເຂົານີ້ນະ ເຂົາເຮລິຄອບເຕີຕິດປືນກັນຊີບພຸ້ນຍິງນະ ເຫັນບໍ່ລະ? ພວກນັກສຶກສາແຕກເຂົ້າປ່າຕາຍຈຳນວນໜຶ່ງ ເຫັນບໍ່? ຂະໜາດນັ້ນເດ້ ເຂົາຈັ່ງລອດໄດ້. ແຕ່ລາວເຮົານີ້ບໍ່ກ້າເຮັດ ບໍ່ກ້າເຮັດລູກເຮັດຫຼານໂຕເອງ ບໍ່ກ້າຂ້າວ່າຊັ້ນໄປ ປືນຢູ່ໃນມືກໍບໍ່ກ້າເຮັດຫຍັງ. ປ່ອຍໃຫ້ມັນດ່າ ປ່ອຍໃຫ້ມັນທຳລາຍ ປ່ອຍໃຫ້ມັນໂຄສະນາຊວນເຊື່ອ ໃຈບໍ່ກັດພໍ ຍ້ອນຄວາມເມດຕາ ຍ້ອນຄວາມປານີ. ເຈົ້າສຸວັນນະພູມາເສຍຊີວິດ ບໍ່ມີລູກໜ້າໃດໄປສົ່ງສະການ ເພາະພວກລູກໜີອອກໄປເປັນລາວອົບພະຍົບໝົດແລ້ວ. ນັ້ນແຫຼະ ຄວາມຜິດພາດຂອງສຸວັນນະພູມານະເປັນອັນນັ້ນແຫຼະ. ດັ່ງນັ້ນກອງທັບລາວນີ້ບໍ່ແມ່ນຕັ້ງແຕ່ວ່າຕອນເຂົ້າມານີ້ໃດ໋ ທີ່ວ່າໃຈອ່ອນນະ ຕັ້ງແຕ່ພວກມັນຢູ່ໃນປ່າພຸ້ນນະ ໄປຕີກະຊອກຕີແຕ່ແກວ ບໍ່ຕີກອງທັບລາວນີ້ນະ. ຄັນໄປເຫັນກັນກະບອກໃຫ້ມັນໜີ ເຫັນເຂົາດ້າມ 20 ດ້າມ 30 ໄປຂ້າເຂົາແນວໃດ? ລາວຄືກັນ ເພິ່ນວ່າ ກອງທັບລາວນີ້ນະ ລາງເທື່ອກໍໄປເຈລະຈາກັນ ເອີ ເຈົ້າຫຍັບໄປ ຂ້ອຍໄປ ນາຍຂ້ອຍສັ່ງມາ ຄັນຂ້ອຍບໍ່ມາຕີເຈົ້ານີ້ ເຈົ້າກໍໄປບອກໃຫ້ເຂົາໜີ ເຂົາຍ້າຍຄ້າຍ. ຊິໄປຕີເຂົາ ໄປບອກເຂົາກ່ອນ ໃຫ້ເຂົາໜີກ່ອນໄດ໋. ຄັນຊິໄປຕີເຂົາກໍໄດ້ ເປັນແບບນັ້ນ ຜ່ານມາຫຼາຍປີ. ອັນນີ້ຜູ້ໃຫຍ່ເວົ້າ ອັນນີ້ນະ ໃນກອງທັບນະ ຜູ້ໃຫຍ່ໃນກອງທັບນະເວົ້າວ່າ ລາວກັບລາວນີ້ບໍ່ຂ້າກັນ ບໍ່ຕີກັນ ເພາະວ່າມື້ໜຶ່ງຊິສັນຕິພາບກັນຢູ່ ມື້ໜຶ່ງຊິຖືກຕ້ອງປອງດອງກັນຢູ່. ໃນປີ 1960 ປາຍ ເຂົາເວົ້າກັນແບບນີ້ ເຂົາຈຶ່ງສະບາຍ ເພາະເຂົາບໍ່ໄດ້ຢ້ານຕາຍເດ້ ເຈົ້າບໍ່ໄດ້ໄປຕີເຂົາ. ເຂົາຕັ້ງຄ້າຍຢູ່ກະແມ່ນ ລາງເທື່ອກະຢູ່ຄົນລະຟາກນ້ຳ ຈັ່ງໃດ ເອົ້າ ເຂົາບໍ່ໄດ້ເປັນສັດຕູກັນຫຍັງວະ. ມີແຕ່ຄິດຕ່າງກັນຊື່ໆ ຄິດວ່າມື້ໜຶ່ງຕ້ອງມາສົມທົບກັນ. ປາດຖະໜາຂອງເຈົ້າຊີວິດອັນມີແຕ່ໃຫ້ລວມລາວ ເຈົ້າຊີວິດຫັ້ນນະ ສາມຄັ້ງ ແມ່ນຄຳສັ່ງເຈົ້າຊີວິດວ່າໃຫ້ລວມກັນ ບໍ່ໃຫ້ຖືກ ບໍ່ໃຫ້ຜິດໃຫ້ຖຽງກັນ ໃຫ້ຖືກຕ້ອງປອງດອງກັນ. ລັດຖະບານ ທະຫານກໍປະຕິບັດຕາມຄຳສັ່ງເພິ່ນຫັ້ນແຫຼ້ວ. ຈອມທັບສັ່ງແລ້ວເດ້ວ່າໃຫ້ຖືກຕ້ອງປອງດອງກັນ. ບາດນີ້ກັບກອງທັບແກວມັນບໍ່ເວົ້າ ບາດມັນມາຕີ ມັນຂົນລົດຖັງລົດຊາມາຕີ ມັນຂົນທະຫານແກວມາເປັນຫຼາຍໝື່ນຫຼາຍແສນຕີ. ຕີທົ່ງໄຫຫີນມີແຕ່ທະຫານແກວ ທະຫານຈີນມາຕີ. ເຫັນບໍ່ລະ? ພວກລາວແດງຂຶ້ນມາຕາມຫຼັງ ຫຼັງຈາກມັນຕີແຕກແລ້ວມັນຈັ່ງຂຶ້ນມາ ເອົາທຸງຂຶ້ນມາຖ່າຍທາດວ່າມັນຕີໄດ້. ເຫັນບໍ່? ມັນເປັນແບບນັ້ນ. ຄົນລາວເຮົາມັນໃຈເຊາະຢູ່ບ່ອນນີ້ ໃຈເມດຕາປານີໂພດ ໃຈດີໂພດວ່າຊັ້ນໄປ. ແມ້ແຕ່ຈັບໄດ້ກໍບໍ່ເຄີຍໄດ້ຂ້າໄດ້ຟັນ. ຈັບໄດ້ກໍຍັງເອົາມາແລກປ່ຽນ ເອົາມາປ່ອຍ ຈັບແກວໄດ້ຄືກັນ. ແຕ່ເຂົາຈັບເຮົາໄດ້ນັ້ນ ເກືອບຍາກຊິລອດຊີວິດ. ເຫັນບໍ່ລະ? ມັນເປັນແບບນັ້ນ. ບັດເວລາມັນເຮັດກັບເຈົ້ານີ້ນະ ມັນບໍ່ມີເມດຕາປານີເລີຍ. ມັນເຍາະເຍີ້ຍຖາກຖາງ ມັນດູຖູກຢຽດຫຍາມ. ເວລາປະສົມ ບໍ່ໄດ້ຈັບໄດ້ເດ້ ອັນນີ້ປະສົມກັນແລ້ວ ຮ່ວມມືກັນແລ້ວ ເຊັນສັນຍາກັນແລ້ວ ຖືກຕ້ອງປອງດອງກັນແລ້ວ 1975 ມັນຫັກຫຼັງ ມັນປີ້ນໂລດ ຫັກຫຼັງສຸພັນນະວົງ ຫັກຫຼັງເດືອນສຸນະລາດໂລດ. ເດືອນສຸນະລາດມັນກໍເອົາຂຶ້ນໄປເມືອງ ໄປປະເທດເອີຣົບຕາເວັນອອກ ກັບຄືນມາກໍສີດຢາຕາຍໃຫ້ນາຍົນ. ອັນນີ້ເດືອນສຸນະລາດເປັນຄົນວຽງຈັນ ເຫັນບໍ່? ທີ່ໄປຫຼົງເຂົາ ແຕ່ກ່ອນກໍຢູ່ຝ່າຍຂວານີ້ແຫຼະ ເດືອນສຸນະລາດ. ນາຍພົນແຈ້ງກໍຢູ່ຝ່າຍຂວານີ້ແຫຼະ ຢູ່ທະຫານເປັນກາງ ນາຍພົນແຈ້ງກໍໄດ້. ເດືອນສຸນະລາດກໍເປັນກາງ ກອງແລພາໜີໄປ ໄປເສີມກອງທັບໃຫ້ເຂົາ ກອງທັບແຫ່ງຊາດຈຶ່ງອ່ອນແອລົງ. ດັ່ງນັ້ນ ວັນທີ 23 ມີນານີ້ ມື້ອື່ນນີ້ ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ຂໍສະແດງຄວາມໄວ້ອາໄລແກ່ເລືອດລາວທັງໝົດໃນກອງທັບແຫ່ງຊາດ ທີ່ໄດ້ເສຍສະຫຼະ ໄດ້ທຳໜ້າທີ່ເພື່ອພໍ່ແມ່ພີ່ນ້ອງປະຊາຊົນເປັນຫຼາຍປີ, ປົກປັກຮັກສາແຜ່ນດິນມາ. ປະຊາຊົນຢູ່ເຢັນເປັນສຸກ, ຂ້າພະເຈົ້າກໍເກີດໃນສະໄໝນັ້ນ. ມີຄວາມສຸກ, ມີຄວາມອົບອຸ່ນ. ຄົນບໍ່ໄດ້ມີຖືກຄົນຂົ່ມຂູ່ອີ່ຫຍັງເບິດ, ບໍ່ໄດ້ຖືກຂົ່ມເຫງເຕັງເຕັກ. ນັ້ນແຫຼະ ມັນເອົາປຽບຍ້ອນຫຍັງ? ກໍຍ້ອນລາວເຮົານີ້ແຫຼະໄປເອົາໃຈເຂົາ, ຍ້ອນລາວເຮົານີ້ແຫຼະໄປເປັນເຂົາ, ຍ້ອນລາວນີ້ແຫຼະໄປເຊື່ອເຂົານະ. ຄົນຄູ່ມື້ນີ້ມັນຍັງເຊື່ອວ່າໄກສອນນະເປັນຜູ້ນຳຢູ່, ມັນຍັງຍົກຍໍປໍປັ້ນຢູ່. ສຸພັນນະວົງມັນໄປເອົາເມຍແກວ, ມັນກໍກາຍເປັນແກວກັນເບິດແລ້ວ. ແຕ່ລູກຫຼານລາວໄດ້ເຂົ້າໃຈບໍ່? ໄດ້ຮູ້ຈັກບໍ່ລະ? ເວົ້າທຸກມື້ທຸກວັນ, ເວົ້າທຸກມື້ທຸກວັນ ກໍຍັງບໍ່ເຂົ້າໃຈ. ເດືອນ ສຸນະລາດ ແມ່ນໄທບ້ານຫ້ອມ ຫາດກັນຊາ. ນັ້ນແຫຼະ ນາຍພົນເດືອນເປັນຫຍັງຈັ່ງຖືກແບບນັ້ນ? ນາຍພົນເດືອນເຂົ້າມາແລ້ວ ລາວຄິດວ່າ ລວມລາວແລ້ວ ລາວຈະຕ້ອງປົກຄອງລາວ, ລາວຈະຕ້ອງຖືກກັນກັບລາວ. ລາວມາເຫັນການຂ້າການຟັນ, ການເອົາລັດເອົາປຽບ, ການເອົາເຈັກເອົາແກວເຂົ້າມາຂົ່ມເຫງນັ້ນ, ລາວບໍ່ພໍໃຈທ່ານເດືອນ. ລາວລະໄປປຶກສາກັບປະເທດໄທວ່າຊັ້ນໄປ, ກັບຄົນໃດຄົນໜຶ່ງທີ່ລາວຮູ້ຈັກດີ. ລາວມາແຕ່ປະເທດໄທປຶບ, ເຂົາກໍຫາແຜນສົ່ງລາວໄປປະເທດເຍອະ, ໄປປະເທດຕາເວັນອອກ, ໄປຢ້ຽມຢາມນັກສຶກສາ. ກັບມາແລ້ວກໍສີດຢານາຍົນໃຫ້ລາວຕາຍ. ແມ່ນແກວເບິດ ສັ່ງຂ້າຊຸເດືອນກໍໄດ້. ເຫັນບໍ່ລະ? ຍາດພີ່ນ້ອງຄອບຄົວກໍບໍ່ເຫັນວ່າຫຍັງໃດ, ມີແຕ່ເມຍລາວຫັ້ນລະດ່າແທ້ ດ່າແທ້ດ່າວ່າ. ບໍ່ຮູ້ຈັກວ່າເມຍລາວຍັງຢູ່ບໍ່ຄູ່ມື້ນີ້ນະ. ເຫັນບໍ່ລະ? ລູກລາວເດ ເປັນແນວໃດ? ມີບໍ່? ວັນທີ 22 ມີນາ 1955 ແກວຕັ້ງພັກປະຕິວັດປະຊາຊົນລາວ ເພາະຢູ່ໃນເຊື້ອແນວ 1954 ອ້າງໄປຮ່ວມກອງປະຊຸມໃນນາມລາວອິດສະຫຼະ, ແຕ່ບໍ່ມີສະມາຊິກກອງປະຊຸມຮັບຮູ້ ເພາະອິດສະຫຼະຍຸບແລ້ວແຕ່ 1924 ເດືອນ 10 1949 ເຫັນບໍ່? ແກວສວຍໃຊ້ທັງໝົດ ເພາະວ່າແກວໄກສອນ ແກວສຸພັນນະວົງມັນຢູ່ຫັ້ນ. ເລື່ອງຂອງມັນເປັນຈັ່ງຊີ້ແຫຼະ ຄົນລາວເອີຍ. ແລະມາຄູ່ມື້ນີ້ລາວເຮົາມັນຕົກຕ່ຳຕົກແບບນີ້ນະ. ສະບາຍດີປະຢູນ. ຄົນລາວເຮົາບໍ່ຈັກອີໂໜອີເໜຄູ່ມື້ນີ້ນະ. ມາເບິ່ງແລ້ວນະ ພວກມັນມີອຳນາດຄູ່ມື້ນີ້ມັນກໍບ້າອຳນາດ. ມັນບໍ່ເຫັນຄວາມສູນເສຍປະເທດ. ເຈົ້າໄປເບິ່ງແມ້ ມັນຂົນປ່າໄມ້ ຂົນວັດຖຸດິບອອກໄປຈາກລາວນີ້ນະ, ທາງເປື້ອນໆ ທາງຂີ້ຕົມ ມັນກໍແກ່ໄປ, ມັນຢ້ານບໍ່ໄດ້, ມັນຟ້າວຂ້ຽວເອົາໄປ, ຂ້ຽວຂົນໜີ. ແມ່ນ ສາຍດຳວ່າ ເຂົ້າໃຈຍາກແຫຼະລຸງ, ເພາະວ່າແກວລ້າງສະໝອງນັບຕັ້ງແຕ່ນາຍບ້ານ ຈົນຮອດລັດຖະບານ. ຂ້ອຍໄດ້ໄປເດີນສວນສະໜາມທີ່ 23 ມີນາ, ເດີນລອດອະນຸສາວະລີ. ກໍໄດ້ເດີນຄືກັນ ຕອນເປັນນັກຮຽນນັ້ນນະ, ຕອນຢູ່ລີເຊວຽງຈັນນະ, 1972 73 ຂ້າພະເຈົ້າກໍໄປເດີນຄືກັນ. ແຕ່ເດີນຕາມຫຼັງທະຫານເດ້ລະ, ທະຫານໄປແລ້ວເຮົາຈະໄປເດ້. ນີ້ແຫຼະ ກໍເປັນຕາເສຍດາຍໂອກາດນັ້ນເນາະ ພີ່ນ້ອງເນາະ, ໂອກາດທີ່ຄົນລາວຈະມີນະ. ນັ້ນແລ້ວມັນພິກໄຫວໄວ ຊ້ຳກໍບໍ່ມີໃຜຈັກຄົນວ່າຊັ້ນ. ໃນເມື່ອມັນເປັນແບບນີ້ແຫຼະພີ່ນ້ອງ, ຄົນລາວເຮົາໃນຕອນນີ້ຍັງຊິບໍ່ຕື່ນບໍ? ຍັງຊິບໍ່ເຂົ້າໃຈບໍ? ຍັງຊິໂຕໃຜໂຕມັນຢູ່ບໍ? ຍັງຊິໄປເປັນໝູເປັນໝາໃຫ້ເຂົາໃຊ້ຢູ່ບໍ? ແມ່ນຄັບ ໄທກໍມີແກວອົບພະຍົບເໝືອນກັນ ແຕ່ລັດຖະບານເຝົ້າແວດລະວັງພຶດຕິກຳຂອງແກວ ແລະ ຕ້ອງປະຕິບັດຕາມກົດໝາຍພາຍໃນ ກົດໝາຍໄທ. ໃນນະຄອນພະນົມ ທຸກໆປີແຕ່ກ່ອນເຂົາຮ້ອງວ່າວັນຕີແກວ ວັນຕີຢວນນະ ເຂົາຮ້ອງວ່າວັນ